ສະບາຍດີເນາະ ສະບາຍດີລູກຄ້າ ZFX ເນາະ. ນີ້ເນາະ ວິທີການຈະລົງທະບຽນເນາະ ລົງທະບຽນຮັບໂປຣໂມຊັນເນາະ ຂອງ ZFX ນະເນາະ. ຫຼັງຈາກທີ່ວ່າເຮົາໄດ້ລິງມາແລ້ວເນາະ ຊີ້ເນາະ ລິງເນາະ ລິງຮັບໂປຣໂມຊັນເນາະ ນີ້ເນາະ ເຮົາກໍຈ້ຳເຂົ້າໄປເລີຍເນາະ ຈ້ຳເຂົ້າໄປລິງໂປຣໂມຊັນເລີຍເນາະ. ແລະ ມັນຈະອອກມາໜ້າແລກເນາະ ຂອງການລົງໂປຣໂມຊັນນະເນາະ. ຊ່ອງແລກເນາະ ຊ່ອງແລກເຮົາຈະໃສ່ຊື່ເຮົາເນາະ ຊື່ທີ່ເຮົາລົງທະບຽນນະເນາະ ຊື່ທີ່ເຮົາລົງທະບຽນຢູ່ໃນໂບຣກເກີຫັ້ນເນາະ ໃສ່ຊື່ເນາະ. ແລະ ອັນນີ້ຕໍ່ມາເນາະ ແມ່ນໃສ່ໝາຍເລກ MT4 ທີ່ເຮົາເທຣດເນາະ ທີ່ເຮົາເທຣດເນາະ. ແລ້ວຕໍ່ມາກໍໃສ່ອີເມວເນາະ ອັນນີ້ມັນໃສ່ເບີໂທເນາະ ໃສ່ເບີໂທທີ່ເຮົາສະໝັກຫັ້ນເນາະ. ນີ້ແມ່ນຂ້ອຍຈະໃສ່ຕົວຂ້ອຍສະໝັກເນາະ. ຫຼັງຈາກນັ້ນເຮົາກໍຄລິກຍອມຮັບເງື່ອນໄຂເນາະ. ຫຼັງຈາກນັ້ນແລ້ວເນາະ ເຮົາໃສ່ຂໍ້ມູນຄົບແລ້ວເນາະ ເຮົາກໍຈະມາກົດລົງທະບຽນຮັບໂປຣໂມຊັນເນາະ ກົດເຂົ້າໄປເລີຍ. ນີ້ຖືວ່າເຮົາສຳເລັດເນາະ. ແບບນີ້ເຮົາກະຮັບໂປຣໂມຊັນສຳເລັດແລ້ວເນາະ ສຳເລັດແລ້ວ ຄືເຮົາສາມາດອອກຈາກໜ້ານີ້ໄດ້ເລີຍເນາະ ເຮົາລົງໂປຣໂມຊັນແລ້ວເດ້ເນາະ. ຄືເວລາເຮົາລົງໂປຣໂມຊັນປຶບເນາະ ເວລາເຮົາເທຣດຄົບ 20 ລັອດປຶບເນາະ ມັນຈະສົ່ງເງິນຄືນເຮົາເນາະ 40 ຫຼຽນເນາະ. ນີ້ເຫັນບໍ່ ກໍມີຂອງລາງວັນຫຼາຍຢ່າງເນາະ ຕາມເງື່ອນໄຂຫັ້ນເນາະ ນີ້ເນາະ. ແລ້ວກະຈະມີໂມງນາລິກາເນາະ ແລ້ວກະມີ iPad iPhone iMac ຫຍັງຕ່າງໆເນາະ ມີຫຼາຍ. ແລ້ວກະຈະມີເທສລາເນາະ ນີ້ເທສລາເນາະ ຈັບລາງວັນເນາະ. ໂອເຄເນາະ ອັນນີ້ແມ່ນວິທີການຢືນຢັນຕົວຕົນ ແລະ ວິທີການຢືນຢັນຮັບໂປຣໂມຊັນເນາະ ຂອງໂບຣກເກີ ZFX ເນາະ.